ສະບາຍດີພວກຫຼານທີ່ໜ້າຮັກທຸກຄົນ. ສາວຄູເອງມີຊື່ວ່າ ຊອຍ ແກ້ວໝື່ນພົນ. ມື້ນີ້ສາວຄູຈະມາອ່ານນິທານມ່ວນໆໃຫ້ພວກຫຼານຟັງ. ເຊິ່ງວ່ານິທານທີ່ສາວຄູຈະອ່ານໃນມື້ນີ້ແມ່ນເລື່ອງ ຂ້ອຍບໍ່ຢ້ານຝົນ, ເຊິ່ງຂຽນນິທານເລື່ອງນີ້ໂດຍອົງການ Room to Read ແລະ ແຕ້ມຮູບພາບໂດຍ ໂອລົດ ແສນທິຈັກ. ກ່ອນທີ່ວ່າເຮົາຈະໄປອ່ານນິທານນັ້ນເນາະ, ພວກຫຼານມາສັງເກດເບິ່ງໜ້າປົກນີ້ເນາະ ວ່າພວກຫຼານສັງເກດເຫັນຫຍັງແດ່? ເຫັນໝາເນາະ, ບາງຄົນກະເຫັນແມວ. ແລ້ວໝາກັບແມວນີ້ເຂົາເຈົ້າເຮັດຫຍັງຢູ່ນີ້ນະ? ເຂົາເຈົ້າກຳລັງນັ່ງຕັ້ງໃຈຟັງຢູ່ເນາະ. ແລ້ວເຂົາເຈົ້າຢູ່ໃສ? ຢູ່ໃນປ່າເນາະ. ແລ້ວພວກຫຼານເດ ໄດ້ລ້ຽງບໍ່ສັດເຫຼົ່ານີ້ຢູ່ໃນເຮືອນ? ລ້ຽງ, ບາງຄົນກະລ້ຽງໝາ, ບາງຄົນກະລ້ຽງແມວ, ຖືວ່າລ້ຽງສັດທີ່ວ່າແຕກຕ່າງກັນເນາະ. ແລ້ວພວກຫຼານຮູ້ບໍ່ວ່ານິທານເລື່ອງນີ້ຊິເລົ່າເຖິງຫຍັງ? ບໍ່ຮູ້ເນາະ. ຖ້າບໍ່ຮູ້ເນາະ ເຮົາມາອ່ານນິທານເລື່ອງນີ້ພ້ອມໆກັນເລີຍ. ຮອດເວລາແມວ ແລະ ໝາຈະໄປໂຮງຮຽນແລ້ວ. ແມວເວົ້າວ່າ ຢ່າຟ້າວໄປ, ເອົາຄັນຮົ່ມກ່ອນ, ຝົນຕົກຢ້ານປຽກ. ໝາເວົ້າວ່າ ແມວເອີຍ, ຝົນຕົກສ່ຳນີ້ ຂ້ອຍບໍ່ເອົາຄັນຮົ່ມກະໄດ້, ຂ້ອຍບໍ່ຢ້ານປຽກດອກ. ແລ້ວພວກຫຼານຄິດວ່າໝາຊິເປັນແນວໃດ? ປຽກ. ບາງຄົນກະວ່າບໍ່ປຽກເນາະ. ຄັນຊັ້ນມັນຊິເປັນຄືພວກຫຼານຄາດເດົາບໍ່? ເຮົາໄປອ່ານນິທານເລື່ອງນີ້ຕໍ່ໄປພ້ອມກັນເລີຍ. ແມວເວົ້າວ່າ ຖ້າບໍ່ກາງຄັນຮົ່ມຈະເປັນຫວັດເປັນໄອໃດ໋. ໝາຕອບວ່າ ບໍ່ເປັນຫຍັງດອກ, ຂ້ອຍມັກແຂ່ງຝົນ, ມັນເຢັນດີ. ພວກຫຼານ, ແລ້ວໝາຊິເປັນແນວໃດບັດນີ້ລາວແຂ່ງຝົນແລ້ວ? ຕົນໂຕປຽກ, ແລະ ຫຼານເດ? ເປັນໄອເນາະ. ຄັນຊັ້ນເຮົາມາເບິ່ງນິທານເລື່ອງນີ້ພ້ອມໆກັນເລີຍ, ເຮົາໄປອ່ານຕໍ່ໄປເລີຍເນາະ. ພໍໄປຮອດໂຮງຮຽນ, ໝາກໍຮູ້ສຶກບໍ່ສະບາຍເພາະຕົນໂຕປຽກ. ໝາບໍ່ສະບາຍ, ເປັນຫວັດ ແລະ ຮູ້ສຶກເສຍໃຈທີ່ບໍ່ຟັງຄວາມແມວ. ແມວເວົ້າວ່າ ຖ້າຝົນຕົກ, ເຈົ້າຕ້ອງກາງຄັນຮົ່ມ ເພື່ອບໍ່ໃຫ້ເປັນຫວັດເປັນໄອ ແລະ ເປັນໄຂ້. ໝາຕອບວ່າ ເຈົ້າເວົ້າຖືກແລ້ວ, ຂອບໃຈເດີແມວເອີຍ. ພວກຫຼານ, ສຳລັບການອ່ານນິທານເລື່ອງຂ້ອຍບໍ່ຢ້ານຝົນນີ້ເນາະ ກະຖືວ່າຈົບພຽງສ່ຳນີ້ເນາະ. ເປັນແນວໃດພວກຫຼານ, ມ່ວນບໍ່? ມ່ວນເນາະ. ແລ້ວພວກຫຼານຈື່ບໍ່ວ່າຢູ່ໃນເລື່ອງນີ້ເນາະ ມີຕົວລະຄອນໃດແດ່? ແມ່ນລະເນາະ, ມີໝາກັບມີແມວ. ເກັ່ງຫຼາຍ, ພວກຫຼານສາມາດຈື່ໄດ້ເນາະ. ແລ້ວເປັນຫຍັງເນາະພວກຫຼານ, ໝາຈຶ່ງເປັນຫວັດເປັນໄອ? ອໍ ຍ້ອນລາວແຂ່ງຝົນໄປໂຮງຮຽນ, ລາວບໍ່ກາງຄັນຮົ່ມເນາະ. ແລ້ວບັດນີ້ພວກຫຼານເດ, ເວລາພວກຫຼານໄປໂຮງຮຽນເນາະ ແລ້ວຝົນຕົກ, ພວກຫຼານຊິເຮັດແນວໃດ? ບາງຄົນກະວ່າຊິແຂ່ງຝົນເນາະ, ບາງຄົນກະກາງຄັນຮົ່ມ, ບາງຄົນກະຫຼີກຝົນ. ສະນັ້ນເນາະ, ສາວຄູເອງຄິດວ່າ ເວລາທີ່ພວກຫຼານໄປໂຮງຮຽນໃນລະດູຝົນເນາະ, ພວກຫຼານຄວນທີ່ຈະເອົາຄັນຮົ່ມໄປແຕ່ເຮືອນເລີຍ, ຫຼືວ່າໃຜບໍ່ໄດ້ເອົາໄປ, ເວລາທີ່ວ່າຝົນຕົກ ໃຫ້ພວກຫຼານຫຼີກຝົນກ່ອນເນາະ, ບໍ່ໃຫ້ປຽກ, ເພື່ອວ່າບໍ່ໃຫ້ເປັນຫວັດເປັນໄອ ແລະກະເປັນໄຂ້ເນາະ. ສຳລັບການອ່ານນິທານຂອງສາວຄູເນາະ, ມື້ນີ້ກະໝົດພຽງສ່ຳນີ້. ຂໍຂອບໃຈພວກຫຼານຫຼາຍໆເນາະ ທີ່ວ່າມາຮ່ວມຟັງນິທານກັບສາວຄູ. ສຳລັບມື້ນີ້ເນາະ, ຂໍຂອບໃຈ. ບາຍບາຍ.